ສະບາຍດີທຸກຄົນ ມື້ນີ້ມາເລາະຕະຫຼາດດົງເນາະ. ໂອ້ ໝາກທຸລຽນທຸກຄົນ ຢາກກິນໝາກທຸລຽນເດ້ ຄືຊິແຊບ ມີແຕ່ໜ່ວຍໃຫຍ່ໆ. ມາຫາເບິ່ງໜໍ່ໄມ້ເນາະ ບໍ່ຮູ້ຊິມີໜໍ່ໄມ້ຂາຍຫຼືບໍ່ແຖວນີ້. ເບິ່ງ ມີແຕ່ອັນງາມໆ ຂຽງ ກະຕ່າ ຕິບເຂົ້າ ກະໂຕກ. ໂຊນໝາກໄມ້ເນາະ ອັນນີ້ ແມ່ນທອດເດີນະ ແມ່ນທອດເດີ. ຢາກກິນໝາກສະຕໍເບີຣີທຸກຄົນ ເຮົາຊິຊື້ໝາກສະຕໍເບີຣີເນາະ 50 ພັນບໍ? ເທົ່າໃດ? 50 ພັນ. ໂຕນີ້ 100,000 ເນາະທຸກຄົນ ມີແຕ່ໜ່ວຍໃຫຍ່ໆ. ເຮົາຊິເອົາໂຕ 50 ພໍເນາະ ເພາະວ່າເຮົາມີງົບຈຳກັດ ເຮົາມີງົບບໍ່ຫຼາຍເນາະທຸກຄົນ. ອັນນີ້ຊິເປັນໝາກໝີ່ເນາະ ອັນນີ້ບໍ່ຮູ້ໝາກອີ່ຫຍັງ ມີໄຂ່ນົກພ້ອມເນາະທຸກຄົນ. ນີ້ເຮົາກໍຊື້ມາແລ້ວຮຽບຮ້ອຍເນາະທຸກຄົນ. ອັນນີ້ບໍ່ຮູ້ໝາກອີ່ຫຍັງເນາະ ເບິ່ງແບບນີ້ຢາກຄືໝາກອັນນັ້ນ ຢາກຄືໝາກກະບົກເນາະທຸກຄົນ ໝາກຖົ່ວດິນ. ຂຽງໃຫຍ່ຄັກອີ່ຫຼີພໍ່ແມ່ພີ່ນ້ອງ. ກະຕ່າ ມີແຕ່ອັນງາມໆ ມີດພ້ານີ້ບໍ່ໄດ້ອຶດເນາະທຸກຄົນ. ປາດໂທ້ ພ້າຄັກອີ່ຫຼີທຸກຄົນ. ໂອ້ ຈັ່ງແມ່ນຄັກ ພ້ານີ້ ເສຍດາຍເດ້ ຂ້ອຍຊື້ຢູ່ເຊໂນມື້ນັ້ນເນາະ. ພ້ານີ້ມີແຕ່ອັນຄັກໆ ອຽນທຸກຄົນ ອຽນ. ເຕົາ ເຮັດໄປແກງ ເອົາເຮັດເດີ ໄດ້ຍິນສຽງ. ແນມຫາໜໍ່ໄມ້ກໍທຸກຄົນ ອັນນີ້ຜັກຂີ້ສົ້ມ ໝາກເຂືອ ໝາກມະລະ ຂຽດແຫ້ງ ໜູ ຂາຍເປັນໂຕບໍ່ ໜູອັນນີ້ນະ? ຂາຍເປັນໂຕບໍ່? ໂຕ 85 ໂຕໃຫຍ່ສ່ຳໃດ? ຂາຍໜູ ຜູ້ສາວຂາຍໜູ ພໍ່ແມ່ພີ່ນ້ອງ ໂຕໜຶ່ງ 85 ພັນ ໜູ. ຢູ່ຕະຫຼາດດົງ. ຂ້ອຍຢາກກິນໜູ ສອງລຸມໜຶ່ງເດີ. ບໍ່ ຄັນເປີດເຮົາຈັກໜາບໍ່ຍອມ ເດີນມາຕາດຽວ. ຊື້ກ່ອນເມຍ. ຂາຍບໍ່ນີ້ ເຂົາຂາຍຍາຢູ່ເດ້. ເອົາໂຕໜຶ່ງ ເອົາໂຕໜຶ່ງ. ຊື້ໜູເນາະທຸກຄົນ ຊື້ໜູມາປີ້ງ ໜູແຊ່ແຂງ. 80 ກໍໄດ້. ໂດຍ. ຂອບໃຈເດີ. ມາຫາເບິ່ງໜໍ່ໄມ້ເນາະ ເຫັນແຕ່ຜັກແວ່ນ ຫອຍ ຂາມ ເດ້ ໜໍ່ໄມ້ທຸກຄົນ. ເທົ່າໃດໜໍ່ໄມ້ນີ້? ເອົາສອງອັນເລີຍ. ໝາກພິກອັນນີ້ເດ້ເທົ່າໃດ? ເອົາໝາກພິກອັນໜຶ່ງ. ເຮັດກະຕຸນເລີຍບໍ່ ເອົາບໍ່? 60 70 80 ເທົ່າໃດເຫັດຫາ 10 ພັນບໍ່? ເອີ ເອົາເຫັດກໍໄດ້. 70 60 70 ເຮັດກະຕຸນເອົາບໍ່? ເອົາ. ຜັກແວ່ນ ຜັກຂະແຍງ ຜັກອັນນັ້ນ 5 ພັນນະ. ຜັກຫຍັງ? ຊື້ໜໍ່ໄມ້ມາແກງເນາະທຸກຄົນ ຢູ່ຕະຫຼາດດົງເນາະ. ມາເດີພໍ່ແມ່ພີ່ນ້ອງ ມາເລາະຕະຫຼາດດົງເນາະ. ຄົນກໍບໍ່ຄ່ອຍຫຼາຍ ສ່ວນຫຼາຍຄົນໄທຊິມັກມາແວ່ເນາະ. ຄົນໄທເພິ່ນໄປພະທາດໂພນມາ ເພິ່ນຊິມັກແວ່ ເພາະວ່າມັນແມ່ນທາງໄປພະທາດໂພນເນາະ. ຕະຫຼາດອັນຢູ່ເມືອງໄຊພູທອງເນາະທຸກຄົນ ແຂວງສະຫວັນນະເຂດ. ເອົາໂລແນ່ເລີຍນັ້ນ ໂລ 40 ເອົາ 30 ເອົາບໍ່? ບໍ່ ມາຊື້ມີແຕ່ໂລ 22 ເອົາກັນກັນ. າະ ພໍ່ແມ່ພີ່ນ້ອງ ໜໍ່ໄມ້ເຮົາ. ຕອນນີ້ເຮົາກໍໄດ້ໜໍ່ໄມ້ແລ້ວເນາະທຸກຄົນ ດຽວເຮົາກໍຊິໄດ້ເມືອກ່ອນເນາະ ບັດນີ້ເນາະ ດຽວເຮົາກໍຊິໄດ້ເມືອກ່ອນເດີ. ເຮົາກໍໄດ້ມາຄົນດຽວຄືເກົ່າເນາະ ຊື້ໜໍ່ໄມ້ໂຕທີ່ເພິ່ນປອກແລ້ວລຽບຮ້ອຍເນາະທຸກຄົນ ຊື້ມາໃຫ້ເອື້ອຍເພິ່ນແກງເນາະ ແລ້ວກໍໝາກສະຕໍເບີຣີແພັກໜຶ່ງ ແລ້ວກໍໜູ ໜູໂຕໜຶ່ງທຸກຄົນ ຢາກກິນແຈ່ວໜູ ປີ້ງໜູເນາະ ກໍເລີຍຊື້ເອົາຢູ່ທີ່ຕະຫຼາດດົງເນາະທຸກຄົນ. ໂອ້ ແດດແຮງອີ່ຫຼີເນາະມື້ນີ້. ໂອເຄເນາະທຸກຄົນ ພົບແລະພໍ້ກັນຢູ່ຕະຫຼາດຫຼັກ 35 ພຸ້ນແຫຼະ ເຮົາກໍຊິໄດ້ແວ່ຕະຫຼາດຫຼັກ 35 ຕໍ່ເນາະ. ຕອນນີ້ເຮົາຢູ່ທີ່ຕະຫຼາດດົງເນາະທຸກຄົນ ດຽວເຮົາຊິເມືອຕະຫຼາດຫຼັກ 35 ແລ້ວກໍຈັ່ງຊິເມືອເຮືອນ ເມືອບ້ານເນາະບັດນີ້. ຕອນນີ້ເຮົາກໍຢູ່ທີ່ຕະຫຼາດຫຼັກ 35 ເນາະທຸກຄົນ ໄດ້ຜັກຂະແຍງ ແລ້ວກະຜັກໜອກ ມາກິນກັບແກງໜໍ່ໄມ້ເນາະ ຜັກຂະແຍງໃສ່ແກງໜໍ່ໄມ້ ກໍຊື້ຂອງໃຊ້ໜ້ອຍໜຶ່ງ ຊື້ລູກຊີ້ນຖົງໜຶ່ງເນາະທຸກຄົນ. ເຮົາກໍບໍ່ມີຫຍັງຊື້ຫຼາຍແລ້ວ ເຮົາຊິໄດ້ເລາະອອກເມືອກ່ອນເນາະ. ເບິດແນວຊື້ແລ້ວທຸກຄົນ ແນວຊື້ຫາບໍ່ເບິດດອກ ແຕ່ວ່າເງິນເບິດກ່ອນ ກໍເລີຍອອກໄປກ່ອນເນາະທຸກຄົນ. ວ່າພື້ນແນວຊື້ນີ້ມັນບໍ່ອຶດດອກ ແນວຢາກໄດ້ເນາະ. ບໍ່ອຶດແຕ່ແນວຢາກໄດ້ ແຕ່ວ່າເບິດງົບແລ້ວ ໄປກ່ອນ. ຫອມເດ້ ຫອມຂອງກິນທີ່ເຂົາເຮັດເດ້. ເມືອກ່ອນເນາະທຸກຄົນ ບັດນີ້ໄປພໍ້ກັນຢູ່ເຮືອນພຸ້ນແຫຼະ ເມືອແກງໜໍ່ໄມ້ກ່ອນເນາະ. ໜໍ່ໄມ້ເນາະທຸກຄົນ ເຮົາກໍມາຮອດເຮືອນແລ້ວເນາະ ດຽວເຮົາຊິມາເຄຍໄມ້ເນາະ ເພາະວ່າມັນຍັງຢາກແຂງຢູ່ ເຮົາຕ້ອງຜ່າໄມ້. ຕອນນີ້ກໍຕົ້ມແລ້ວເນາະທຸກຄົນ ໝໍ້ກຳລັງພົດເນາະ. ຜັກໜອກໄວ້ກິນກັບແກງໜໍ່ໄມ້ທຸກຄົນ. ອັນນີ້ກໍຊິເປັນອັນເຄື່ອງໃສ່ແກງເນາະ ມີໝາກບວບ ມີໝາກພິກຫຼໍ່ ມີເຫັດຫູໜູ ມີກະປູເນົ່າ ມີຜັກຂະແຍງ ຜັກຂະແຍງເນາະ ຕຳເຂົ້າເບືອເນາະທຸກຄົນ ໃສ່ຫຼາຍໆເຕີບເນາະ ເຂົ້າເບືອກໍໄດ້ ເຂົ້າເບືອກັບໝາກພິກດິບເຂົ້າກັນຄັກປານຫຍັງເນາະ. ແກງໜໍ່ໄມ້ຕ້ອງໃສ່ໝາກພິກດິບ ພໍ່ແມ່ພີ່ນ້ອງ. ໂອ້ຍ ຮ້ອນເດ້ ອັນນັ້ນລວກໄກ່ ອີຫຍັງຕົວນີ້ ລວກໄກ່ ກິນຕົ້ມໄກ່ເລີຍ. ແລ້ວ ລ້າງນ້ຳກ່ອນ. ມັນເຄຍໄດ້ແລ້ວນະ. ເອີ ຊິໂດດຮຽນນີ້ ໄວລຸ້ນແຂວນ້ຳມັນຍັງບໍ່ທັນປົງ ເພິ່ນຍັງບໍ່ຢາກວາງເດ້. ນ້ຳຊ່ຳນີ້ພໍດີ. ບໍ່ຕ້ອງໃສ່ກໍໄດ້ ບໍ່ພໍດີ ໃສ່ໜ້ອຍໜຶ່ງ ລອງເບິ່ງດູ. ອັນນີ້ດີແລ້ວ. ໃສ່ເບິດອັນເຄືອເຫັດເຄືອຫອມ. ອ້າວ ຂຽວໆ. ຜັກບວບກໍຫ່ຽວໆ. ບວບຫ່ຽວເນາະ. ໃສ່ກະປູເອົາ. ເພາະມັນເປັນບໍ່ທັນແຫຼກ ຈະບາງໜ່ວຍກໍໄດ້ ເປັນລູກ ມັນຈັ່ງແຊບ. ນ້ຳຕານ ຜົມລົ້ນບາດ. ເຕົາຊິປິດແຫຼະ. ຫວັງວ່າຊິບໍ່ຕົກໄປພ້ອມມື້ນີ້. ຄຽດເດ້ຊັ້ນ ຍັງບໍ່ຢາກວາງ ຂໍວາງໂທລະສັບແລ້ວກໍຄຽດ. ໝໍ້ກຳລັງພົດແກງໜໍ່ໄມ້ ມາເດີທຸກຄົນ ເປັນຕາກິນຢູ່ບໍ່ ແກງໜໍ່ໄມ້ຝີມືຂ້ອຍເອງ ມາເດີ FC. ໃສ່ຜັກລົງໄປ. ຜັກຫຍຸ້ມໄປປົງໄດ້ ບໍ່ໄດ້ຜັກ. ສອງກະໂຕກ ສອງຖ້ວຍ ມາກິນນຳກັນບັດນີ້ທຸກຄົນ ມາເດີ ກິນເຂົ້າ. ເດ້ ໃຜບໍ່ເຜັດນີ້ ໃສ່ໝາກພິກຫຼໍ່ລົງໄປ. ເຜັດຫຼໍ່ ມາເດີ ລາຈະໄດ້ກິນເຂົ້າເດີ. ມາກິນເຂົ້າ ນັ່ງລົງລູກ. ໂອ້ຍ ນັ່ງລົງ ແຖວ ຫາຍອອກ ນັ່ງລົງ. ເອົາກີ້ ລົດໄປກິນເຂົ້າ. ເອີ ນັ່ງລົງ ນັ່ງລົງ. ໂອ້ ເອົາເຂົ້າກ່ອນ. ໂອ້ຍ ໃຫ້ຊິແພນແບ່ງໃຫ້ປ້າຈອກໄວ້ ຕາດີແທ້. ຊິນອນບໍ່ຫຼັບແລ້ວ. ກາແຟ ຈັກໜ້ອຍ ຈັກໜ້ອຍ ມັນນອນຕອນດຶກ. ດຽວກິນກາແຟລູກ. ໂອ້ ໄປແມ່ ໄປແບກສົມບັດຫາ. ເອົາຈອກມາ ເອົາຖົງມາພອຍ. ສະບາຍດີທຸກຄົນ ກິນເຂົ້າກັບແກງໜໍ່ໄມ້. ທັງຫຼາຍຄົນ ມີນ້ອງບຸນມາສີ່ຄົນເນາະ ຕອນນີ້ກຳລັງຄົນລະວຸ່ນວາຍ. ນັ່ງລົງ ເຮີ້ຍ ນັ່ງລົງ ເອົາມາ. ໄດ້ເວລາກິນມາແລ້ວພີ່ນ້ອງເດີ ວຸ່ນໆ ເດັກນ້ອຍເອກໆ ດຽວກິນນ້ຳ. ເອີຍ ນັ່ງລົງ ໃຜຢາກກິນ ນັ່ງລົງ ນັ່ງລົງ ໃຜບໍ່ນັ່ງບໍ່ໃຫ້ກິນຈ້າ ລິກໄລ່ເດ້. ອຸ້ຍ ຫູເຂົ້າຫູອອກ ວຸ່ນວາຍສຸດໆ ເລີຍພີ່ນ້ອງ ແຕ່ລະມື້ເດັກນ້ອຍ. ໄປໃຊ້ຂະໜາດລູກ ເດີ ພີ່ໂຕກນີ້ຢູ່ລຸ່ມ. ກິນເຂົ້າປ່ຽນຈ້ະ ຍັງສີ່ຄົນນ້ອງທັນຂຶ້ນ. ບໍ່ຕ້ອງເອົາຫຼາຍ ພໍແລ້ວສ່ຳນັ້ນນະ. ເອີຍ ຍັງກິນບໍ່ເບິດນະ ເອົານ້ຳແຂງກ່ອນໃຫ້ມັນແດ່ ຍັງວ່າມັນຍັງຍ່ຳ. ພອຍ ຢູ່ຂຸດແກງ ບໍ່ລອດໄດ້ ບໍ່ ຂຸດແກງໜໍ່ໄມ້ ບໍ່ເອົາລອດ ສະແພນ ສະແພນບໍ່ໃຫ້. ໂຕໃດຂອງໃຜ ເອົາໂລດ ເອົາໄປ ໜີບັດນີ້ ໜີ ໜີແຕ່ນີ້ນະ ວຸ່ນວາຍວ່ະ. ຢາກກິນແກງໜໍ່ໄມ້ ເອີ ຢາກກິນແກງໜໍ່ໄມ້ ໂອ້ ໄດ້ກິນແລ້ວ ກິນ ເດີພີ່ນ້ອງ. ໂອ້ຍ ແຊບບໍ່ ກິນເຮັດຫຍັງເດັກໄລ່ເດ້. ໄປຖ່າຍຍິ້ມດູ. ໂອ້ຍ ມາເດີພີ່ນ້ອງ ກິນເຂົ້າ ອັນນີ້ເຂົ້າເຈົ້າ ເຂົ້າເຈົ້າກະມັນໝໍ້ນ້ອຍ ບໍ່ໄດ້ຮຸງຫຼາຍ ຜູ້ມານຳຫຼັງເບິດແລ້ວ ກິນເຂົ້າໜຽວເອົາ. ມາເດີ ມາເດີ ກິນເບິ່ງດູ ເຂົ້າກັບຜັກໜອງ ເຂົ້າກັນໄດ້. ຢາກໜີແຕ່ນີ້ ຢ່າບັງກ້ອງເລັວໆ. ພົດ ກິນເຂົ້າ ພົດ ລົດ ພໍ່ບໍ່ຂຶ້ນມາເລີຍ ບໍ່ກ້າບໍ່? ບໍ່ເອົາກາແຟບໍ່ພອຍ? ນັ່ງດີໆກ່ອນ ເດັກນ້ອຍຕະຫຼາດກໍຍັງມີອີກໄດ໋ພີ່ນ້ອງເອີຍ. ອີກ ອີກ ວ່າໃຊ່ວ່າແຮງ ເດີ ເຂົ້າເຈົ້າກໍຕັກສີ່ຈານເບິດ ພໍດີເບິດ ສີ່ຄົນກິນ ນັ່ງຍາກ. ເຜັດບໍ່ແພງ? ຂ້າງນອກຜັກອັນນີ້ປັ່ນເດ້ ເຫັນແຖວເໜືອເນາະ ຂ້າງນອກທຳມະຊາດກໍຈະໄປເກັບໃນໄຮ່ນາ ຍັງຫຼາຍ ຢູ່ບ້ານກໍຈະບໍ່ອຶດ ບ້ານເຮົາບໍ່ມີແລ້ວ ແຕ່ກ່ອນຕຳຄັນນາມີ. ກິນໄດ້ແພງ ຜູ້ອົກຫັກ ກິນຢູ່ເວ້ຍ ກ່ອນ ກ່ອນ. ຄັ້ງແລກນີ້ກິນຜັກໜໍ່ກັບແກງໜໍ່ໄມ້. ບໍ່ເຄີຍກິນກັບຜັກແຕ່ຫົກອີກ. ມັນຂຶ້ນຜັກເລີຍ ອັນນີ້ມັນມີປະໂຫຍດ ແຕ່ກິນໃນ ເດີພີ່ນ້ອງເດີ ຄົນຊວມດັງມັນກໍຈະກິນນີ້ແຫຼະ ກິນຜັກໜໍ່ ມັນຫຍັງວ່າໂຄດຂົມເລີຍ. ໜໍ່ໄມ້ບໍ່? ແລ້ວກໍພັງແຫຼະ ກິນຫຼາຍມັນກໍຈະຂົມ. ຜັກໜໍ່ ຜັກໜໍ່ແລ້ວມັນຂົມໜ້ອຍໆ. ມາ ເອົາ ຕອນນີ້ກໍກິນຢາເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ຄລິບໜ້າພົບພໍ້ກັນໃໝ່ເດີ. ຄລິບນີ້ຂໍຕົວລາໄປກ່ອນ. ສະບາຍດີ ສະຫວັດດີຈ້າ ບາຍບາຍ.